ເປັນໄດ໋ນີ້ ຄືຈົ່ມຜູ້ດຽວຢູ່? ຮະ? ລາວກໍຄັກບໍ່? ລາວຄັກໆ. ໂອ້ ລາວກວ້າງຢູ່ດິນກະເນາະ ພື້ນທີ່ມັນນະ. ເຮັດຫຍັງອັນນີ້ ບໍ່ນ້ອງແຕ? ຈັກແຫຼະ. ຮະ? ແຕ່ເກົ່າມີສາມດວງເດ້. ແຕ່ເກົ່າມີສາມ? ໂດຍ. ແລ້ວໄປໃສສະດວງໜຶ່ງ? ໄວ້ບໍ່ຈັກ. ອໍ ເຈົ້າແຂ່ງແດດຫຍັງຫັ້ນນະ? ຢາກເບິ່ງບໍ່ເຈົ້າກໍໄດ້? ເຮົາກໍຢາກເບິ່ງເດ້. ເບິ່ງໆ ລອບໆ ກ່ອນ. ໂອ້ ລາວລັອກທາງໃນໂຕນີ້ ແດດຖືກແງງໝົດແລ້ວ. ລາວລັອກໃນໂຕນີ້ ດຶງບໍ່ໄດ້. ຜັກປະຕູເພື່ອຊິໄຂລາວ ມັນແດດແຮງຈົນຫ່ຽວ ພີ່ນ້ອງເອີຍ. ບໍ່ໄດ້ຫົດນ້ຳເນາະ. ອໍ ຕົ້ນບັກຫຸ່ງກໍງາມໆ ແທ້ໆ ມຸກເລີຍ. ໂອ້ ປັດຕະກົກຜັກຫົມ ໃຫຍ່ກໍໃຫຍ່ແທ້ ໆ. ແລ້ວເອົາມາປູກໄດ້ນະ ບໍ່ບອດ. ອັນນີ້ໄດ໋. ແມ່ນ. ບໍ່ຫັກຍອດມັນເນາະ ມັນກໍບໍ່ແຕກແລ້ວເນາະ. ຄັນຫັກຍອດມັນແຕກຫຼາຍເດ້ນີ້. ບໍ່ໄດ້ເຂົ້າມາເດີນນີ້ ປັດໂຕ ກ່ອນບລັອກລາວໄວ້ສູງກະເດາະ ແນວມັນຕົກທັບກັນເດ້ນີ້. ປອດໂຕ ຄວາຍກໍຄວາຍລົງເລ່ງເລ່ງ ຕົກທັບແນວໃດຂາຫັກ. ອັນນີ້ໄວ້ຄູນກັນສູງໂພດ. ນີ້ແຫຼະພີ່ນ້ອງ ເຮົາກໍບໍ່ໄດ້ມາເບິ່ງແຕ່ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ນະ ພີ່ນ້ອງເອີຍ ໂດຍ ກາບທັກທາຍສະບາຍດີເດີເນາະ. ພາບຂຶ້ນກໍມາອັບເດດແຖວນີ້ກ່ອນບາດນີ້ ແມ່ນນີ້ພີ່ນ້ອງເອີຍ. ເຮືອນສາວເທືອງ ເຮືອນນ້ອງແຕ ເຮືອນແມ່ຕູ້ແກ້ວນີ້ພີ່ນ້ອງເອີຍ. ຄັນບໍ່ມາຖ່າຍພັດບໍ່ໄດ້ຄລິບລົງພີ່ນ້ອງເອີຍ. ຊິຢູ່ເຮືອນເຝົ້າກັນຢູ່ຫັ້ນບໍ່ໄດ້ພີ່ນ້ອງເນາະ. ຄົນເຮົາມັນຕ້ອງທຳມາຫາກິນ ມີປາກມີທ້ອງ ໄຂ່ກໍຈຳເປັນແຫຼະ. ຄັນຊິເຝົ້າກັນຢູ່ຫັ້ນພັດແຮງເຕັກ ບໍ່ມີຮອດຄລິບລົງ ຊ່ອງຢູທູບແຮງປິດຊ້ຳພີ່ນ້ອງ. ເລີຍມາຢ້ຽມຢາມ. ມື້ນີ້ຊິໄປເບິ່ງເຮືອນແມ່ຕູ້ແກ້ວກ່ອນພີ່ນ້ອງເອີຍ ເປັນແນວໃດ ຄົນຢູ່ບໍ່ ຫຼືວ່າຈັ່ງໃດ. ອັນນີ້ກໍໄດ້ ຫາກໍມາຮອດ ມາກັບບ່າວໂອລິພີ່ນ້ອງເອີຍ ຂີ່ລົດມານຳບ່າວໂອລິ. ປະ ໄປກັນເລີຍພີ່ນ້ອງ ເພື່ອບໍ່ເປັນການເສຍເວລາເນາະ. ເດຊະພີ່ນ້ອງ. ໂອ້ ນີ້ ຈອດລົດເດີນເຮືອນ ມີແຕ່ເສົາໃສ່ຫຼາຍຢູ່ ນີ້ກໍໄດ້. ອ້າວ ນ້ອງລິງ ສະບາຍດີ. ໂອ້ ໃນໜ້າຕົວເອງເນາະ ແຕ່ວ່າລາວ ເອົ້າ ບ່າວບອດ ສະບາຍດີ. ສະບາຍດີ. ມາແຕ່ໃສນະ? ຫານ້ອງແຕບໍ່? ແມ່ນ. ເຈົ້າຊິໄປຫານ້ອງແຕບໍ່ດຽວນີ້? ລາວເຮັດຫຍັງຫັ້ນນະ? ຈັກແຫຼະ ຍັງບໍ່ທັນເຂົ້າໄປເບິ່ງ. ຮ້ອນອາກາດນະ. ໜຸ່ມແວ່ນເຮັດຫຍັງນີ້? ລາຊະການ. ເບິ່ງ ຮະ? ເບິ່ງໂທລະສັບ. ເບິ່ງໂທລະສັບ. ໂດຍ. ກິນເຂົ້າກິນນ້ຳຫຍັງມື້ນີ້ກີ້? ກິນກັບທອດໄຂ່. ທອດໄຂ່. ໂດຍ. ໂອ້ ອາຫານລະຄັນເລີດແທ້ນະ. ນັ້ນແມ່ນຫຍັງອັນນີ້? ແກງໜໍ່ໄມ້. ໂດຍ. ແກງໜໍ່ໄມ້ພ້ອມບໍ່ເວັນນີ້? ບໍ່ ສາວລີແບ່ງມາໃຫ້. ເອົາ ມັນແບ່ງມາໃຫ້. ດີໆ ແມ່ນຫຍັງອັນນີ້? ດອກໄຜ່. ດອກໄຜ່. ຊ່າງເຮັດນະ. ໂອ້ຍ ບໍ່ໂທດກັນນະ. ເບິ່ງ ໄປຈອບເບິ່ງນ້ອງແຕກັນ. ອໍ ນ້ອງແຕຄືເຫັນຢູ່ເຮືອນຜູ້ດຽວ ອັນນີ້ມານີ້ເປັນແນວໃດ? ແຫ້ງແລ້ງຂະໜາດພີ່ນ້ອງເອີຍ ແຖວນີ້. ອ້າວ ສະບາຍດີ. ຄືຫົວຍອງແທ້ນີ້? ຫົວຍອງແລ້ວ ຂ້ອຍຊິໄປຕາກເຄື່ອງ. ຫົວຍອງອີ່ຫຼີນີ້. ອ້າວ ເຮັດແນວໃດຄືຢູ່ຜູ້ດຽວດຽວນີ້? ເພິ່ນໄປເຮັດຢູ່ພຸ້ນ. ເພິ່ນໄປເຮັດວຽກເຮືອນໜຸ່ມໂອຍ. ແມ່ນ. ອໍ. ເຮືອນຫຼັງນີ້ເດ້ຊະ. ເພິ່ນບໍ່ຢູ່. ເພິ່ນບໍ່ຢູ່ອີກລະ. ເພິ່ນມາແຕ່ມື້ຂຶ້ນເຮືອນອ້າຍ. ເຫັນຕັ້ງແຕ່ມື້ຂຶ້ນເຮືອນໜຸ່ມໂອຍ. ມື້ວັນເສົາ. ແລ້ວບໍ່ໄດ້ເຫັນມາອີກເລີຍ. ອັນນີ້ເລື່ອງຈິງບໍ່? ບໍ່ໄດ້ໃສ່ຮ້າຍລາວບໍ່? ບໍ່ໄດ້ໃສ່ຮ້າຍ ກໍບໍ່ເຫັນລາວມາອີ່ຫຼີ. ເວົ້າຕາມທີ່ເຫດການມັນເນາະ. ແມ່ນ. ອໍ ຊ່າງເປັນແທ້ເນາະ ແຕ່ເຮືອນບໍ່ງາມໆ ແລ້ວພັດບໍ່ຢູ່. ເບິ່ງ ຂ້ອຍຊິໄປເລາະເບິ່ງ. ອັນນີ້ກໍບໍ່ແມ່ນຫຍັງເດີພີ່ນ້ອງ ບໍ່ແມ່ນວ່າຖ່າຍຫາດຣາມາດາຫຍັງ. ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຮັດເຮືອນເຮັດຊານນີ້ແຫຼະ ເພິ່ນຢາກເບິ່ງ ເນາະ ເພິ່ນຢາກເຫັນ. ແມ່ນ ວ່າເປັນແນວໃດ ຄືບໍ່ຢູ່ເຮືອນຢູ່ຊານ ດ້ວຍເຫດຜົນໃດ. ລາວມາຊິສຳພາດລາວຢູ່. ລາວບໍ່ມາ. ດ້ວຍເຫດຜົນໃດຈັ່ງບໍ່ຢູ່? ຕັ້ງແຕ່ກີ້ຄືຢູ່ເຮືອນຢູ່ຊານຄູ່ມື້ນະ ພໍເຮັດໃຫ້ແລ້ວ ຄືບໍ່ເຫັນຢູ່ເຮືອນຈັກມື້. ໄປຢູ່ໃສດຽວນີ້ນະ ຄວາມໝາຍນະ ເຈົ້າກໍຮູ້ຈັກຢູ່ບໍ່ ນ້ອງແຕ ລາວໄປຢູ່ໃສ? ໄດ້ຍິນແຕ່ບ້ານນ້ອຍ ບ້ານນ້ອຍວ່າ. ຢູ່ນຳໃຜ? ບໍ່ຮູ້. ໄດ້ຍິນແຕ່ທິງຫັ້ນແຫຼະເວົ້າ. ເຮົາຖາມມື້ວ່າມານະ ທິງໂຕໄປຢູ່ໃສ? ເຮົາໄປຢູ່ບ້ານນ້ອຍ ວ່າແນວນີ້ຫັ້ນນະ. ເອີ ເບິ່ງ ຊິຍ່າງໄປເບິ່ງກ່ອນ ແລ້ວຊິມາ. ຢ່າປົດໄມ ຂ້ອຍເອີ້ນເວົ້ານຳເຈົ້າ ມັນກໍໄດ້ຍິນເດ້. ໂອເຄ. ພີ່ນ້ອງ ຖ້າລາວບໍ່ໄດ້ຢູ່ ເຮົາກໍບໍ່ໄດ້ໄປເລີຍເດ້. ເຮືອນລາວນະ. ແມ່ນ. ໂອ້ຍ ໃຜຊິໄປ ຄົນບໍ່ຢູ່ເນາະ. ແມ່ນ. ອັນນີ້ເດ້ຊະ? ອັນນີ້ລາວໄປແຕ່ເຊົ້າພຸ້ນ. ບໍ່ຢູ່ຈັກມື້? ຍັງວ່າລາວໄປຫາເກັບກະປ໋ອງ. ສອງມື້ແລ້ວ. ເອີ ລາວບໍ່ຢູ່ ໄປເບິດຜົວເບິດເມຍ. ລາວໄປຫຼິ້ນໃນບ້ານລາວກະ. ເບິ່ງ ເພິ່ນຍ່າງເບິ່ງກະ ແດດພີ່ນ້ອງ ຂະໜາດ 4 ໂມງແລ້ວກໍໄດ້. ເດັກກຸບນີ້ບໍ່ບອດ? ຮະ? ກຸບ. ຖືກຸບບໍ່? ຖືວ່າໄປຍ່າງນີ້ທຳງານໜັກໄດ໋ນີ້ເນາະ. ເອີຍ ໃສ່ກຸບເລີຍ. ອ້າວ ຕອກໃຈ. ກຸບໃຜນ້ອງແຕ? ກຸບອ້າຍບອຍ. ອໍ ໄປພີ່ນ້ອງເອີຍ ໄປຣີວິວເບິ່ງກັນ. ນັ້ນເດ້ ໂອ້ ທາງກໍກວ້າງເດ້ພີ່ນ້ອງເອີຍ. ນີ້ ເພິ່ນຣີວິວເບິ່ງພີ່ນ້ອງເອີຍ. ອັນນີ້ຮົ້ວນີ້ກໍ ນີ້ເດ້ ໄຂຮົ້ວກ່ອນ. ໂອ້ ລາວມັດຄັກໄດ໋ນີ້. ນີ້ພີ່ນ້ອງ ໂອ້ໂຫ. ເປັນໄດ້ຄືຈົ່ມຜູ້ດຽວຢູ່. ຮະ? ລາວກໍຄັກບໍ່? ລາວຄັກ ຄັກ. ໂອ້ ລາວກວ້າງຢູ່ດິນກະເນາະ ພື້ນທີ່ມັນນະ. ເຮັດຫຍັງອັນນີ້ ບໍ່ນ້ອງແຕ? ຈັກແຫຼະ. ຮະ? ແຕ່ເກົ່າມີສາມດວງເດ້. ແຕ່ເກົ່າມີສາມ. ໂດຍ. ແລ້ວໄປໃສສະດວງໜຶ່ງ? ໄວ້ບໍ່ຈັກ. ອໍ ເຈົ້າແຂ່ງແດດຫຍັງຫັ້ນນະ? ຢາກເບິ່ງບໍ່ເຈົ້າກໍໄດ້? ເຮົາກໍຢາກເບິ່ງເດ້. ເບິ່ງໆ ລອບໆ ກ່ອນ. ໂອ້ ລາວລັອກທາງໃນໂຕນີ້ ແດດຖືກແງງໝົດແລ້ວ. ລາວລັອກໃນໂຕນີ້ ດຶງບໍ່ໄດ້. ຜັກປະຕູເພື່ອຊິໄຂລາວ ມັນແດດແຮງຈົນຫ່ຽວພີ່ນ້ອງເອີຍ. ບໍ່ໄດ້ຫົດນ້ຳເນາະ. ອໍ ຕົ້ນບັກຫຸ່ງກໍງາມໆ ແທ້ໆ ມຸກເລີຍ. ໂອ້ ປັດຕະກົກຜັກຫົມ ໃຫຍ່ກໍໃຫຍ່ແທ້ ໆ. ແລ້ວເອົາມາປູກເດ້ນະ ບໍ່ບອດ. ອັນນີ້ໄດ໋. ແມ່ນ. ເອີ ບໍ່ຫັກຍອດມັນເນາະ ມັນກໍບໍ່ແຕກແຫຼະເນາະ. ຄັນຫັກຍອດມັນແຕກຫຼາຍເດ້ນີ້. ບໍ່ໄດ້ເຂົ້າມາເດີ່ນນີ້ ປະໂຕ ກ່ອນບລັອກລາວໄວ້ສູງກະເດາະ ແນວມັນຕົກທັບກັນເດ້ນີ້. ປອດໂຕ ຄວາຍກໍຄວາຍລົງເລ່ງເລ່ງ ຕົກທັບແນວໃດຂາຫັກ. ອັນນີ້ໄວ້ຄູນກັນສູງໂພດ. ນີ້ແຫຼະພີ່ນ້ອງ ເຮົາກໍບໍ່ໄດ້ມາເບິ່ງແຕ່ເຫິງ ລາວມາກໍຊິສຳພາດລາວ ລາວບໍ່ໄດ້ຢູ່. ໄດ້ເຮືອນງາມຫຼູຫຼາ. ແລ້ວພັດບໍ່ໄດ້ຢູ່ພີ່ນ້ອງເອີຍ ຈັກຊິວ່າຈັ່ງໃດລະ. ສ້າງກອກລາວກໍເອົາເສື້ອບັກທິງພາດໄວ້ ແລ້ວກໍເສື້ອລາວຕົວໜຶ່ງ ເສື້ອບັກທິງຕົວໜຶ່ງ ພາດໃສ່ສ້າງກອກໄວ້. ທາງຂຶ້ນລາວເອົາທູບ ເອົາໃບໜາດ ເອົາຫຍັງມາປະໄວ້ ເໝືອນແນວເດ້ນີ້ ຍົກເຊລົ້ມຊັບ ໄປສ່ອງເບິ່ງຊື່ໆກໍໄດ້ ໂອ້ຍ ເປັນວິນ ປົບອອກແລ້ວນີ້. ໂອ້ ໄມ້ໂຊລາປະໄວ້ກໍຖິ້ມຊື່ໆເດ້ນີ້ ມີແນວເຮັດມາເອົາບໍ່ເນາະ. ລາວບໍ່ມີແນວເຮັດ ນີ້ອັດໄວ້. ໄປ ອອກພີ່ນ້ອງເອີຍ ເກາະໄວ້ໃຫ້ລາວຄືເກົ່າກັນ ນີ້ພີ່ນ້ອງເອີຍ ອັດໄວ້ ລາວໄດ້ຮົ້ວແລ້ວສະບາຍ ງົວບໍ່ເຂົ້າຮົ້ວສວນລາວ. ອ້າວ ຢຽບອັນນີ້. ເຂົ້າຄອກກ່ອນ. ໂອ້ ນ້ອງກະແຕປູກກົກມ່ວງຢູ່ນີ້ຕົ້ນໜຶ່ງ. ໂອ້ ໝາກຖົ່ວໃຫຍ່ແລ້ວນີ້ ປິດຕຳຈັກເທື່ອແລ້ວນ້ອງແຕ? ຕຳເທື່ອໜຶ່ງເລີຍ. ຕຳເທື່ອໜຶ່ງລະ? ຕຳຫວ່າງທ່ຽງນີ້ແຫຼະ ຕຳກິນເຂົ້າທ່ຽງ. ຕຳອັນນີ້. ແຕ່ກີ້ນະປິດຕຳ ປິດກິນຫຼິ້ນຊື່ໆ ເທື່ອລະໝາກສອງໝາກ. ເປັນຈັ່ງໃດໄປກິນຄືເຫື່ອແຕກເຫື່ອແຕນ. ຮະ ດຽວມັນຮ້ອນ. ໂຫດ ໂຫດ ໂຫດ. ເຮັດໃດໄດ້ຂ່າວວ່າຢາກເມືອບ້ານບໍ່? ແມ່ນ. ຮະ ຊິເມືອຫຍັງລະ? ເພິ່ນຢາກມາຫຼິ້ນນຳແມ່ເພິ່ນ. ໂອ້ ຊິເມືອຫຼິ້ນຊື່ໆ. ມາເຫິງແລ້ວເນາະ ຕັ້ງແຕ່ມາຂຶ້ນເຮືອນບໍ່ທັນເມືອເລີຍບໍ່? ເປັນ 2 ເດືອນແລ້ວ. ເຫິງເຕີບເດ້ຫາເນາະ. 2 ເດືອນແລ້ວ. ກໍຊິຂໍຂີ່ລົດນຳບ່າວລິເມືອບັດນີ້. ມາກໍມານຳລາວຫັ້ນແຫຼະ ລາວວ່າລາວເມືອມື້ດຽວ. ອໍ ເພາະວ່າທາງຜ່ານຢູ່ແລ້ວເດ້ເນາະ. ແມ່ນ. ຈັກມື້ດຽວຫຼືສອງແລ້ວ ເທື່ອລາວເມືອສອງມື້ກໍຢູ່ສອງມື້ ລາວເມືອສາມມື້ກໍຢູ່ສາມມື້ແລ້ວ. ເນາະ. ໃຫ້ເຈົ້າແລ່ນມາເກືອປາໃຫ້. ມາຖ່າຍເກືອປາແດ່ເດີ. ມາຖ່າຍເກືອປາໃຫ້. ອັນນັ້ນຢູ່ໃນ ອັນເກົ່າ ໂອ້ ໄວ້ເນາະ ໄວ້ຫ້ອງນ້ຳກໍໄດ້ເນາະ. ແມ່ນ. ບໍ່ແລ້ວ ໜຸ່ມໂອຍຢູ່ ບອກໜຸ່ມໂອຍນະ. ບໍ່ໄດ້ ບໍ່ໄດ້ ບໍ່ໄດ້ນະ. ລາວພາໝູ່ມາເຮັດຈັ່ງໃດເດ້? ພາໝູ່ມາຈັບຍ່າງປາສະຫຼອງຕັ້ງແຕ່ເຮັດຈັ່ງໃດ? ເມືອເຫິງບໍ່ໄດ້ໄດ໋ ຢ້ານປາຊິບໍ່ເຫັນມາ ມັນຍາກເນາະ. ເທື່ອມີຄົນກາງຄ່ຳກາງຄືນຫັ້ນນະ ເຮົາບໍ່ໄດ້ຢູ່ເຝົ້າ. ນັ້ນແຫຼະ. ເຂົາມາຕັກຈ້ວຍເອົາ ຈ້ວຍເອົາ. ເພິ່ນຢາກເມືອ ມາແຕ່ເຫິງເລີຍ. ແມ່ນແລ້ວ ມີຜູ້ເມືອລະເມືອເນາະ. ບໍ່ແມ່ນວ່າຕັ້ງໃຈເມືອ. ເມືອຫຼິ້ນນຳແມ່ນຳພໍ່ເພິ່ນວ່າ. ແລ້ວລະເພິ່ນດຳນາ? ຝົນບໍ່ຕົກເພິ່ນຢຸດແຫຼະ. ຄືກັນ ຊ່າງວຽງກໍຍັງຢຸດລະ. ຢຸດແລ້ວບໍ? ຍັງຈັກໄຮ່ທົ່ງນະ? ໂອ້ ຍັງຫຼາຍໄຮ່ຢູ່ໃດ໋ ແຖວຖຽງກໍບໍ່ໄດ້ດຳຈັກກົກ. ເອົາແນວສາກແບັດມາຢູ່ບໍ? ລົດພຸ້ນເອົາມາຢູ່. ຂໍສາກແດ່. ຢູ່ລົດພຸ້ນແຫຼ້ວ. ໜຸ່ມບອຍເພິ່ນໄປເຮັດໂຕະບໍ? ຕຳໝາກຖົ່ວບໍ່ ກິນອາຫານເວັນນີ້? ກິນກັບຫຍັງແດ່? ກິນກັບປາຫວານ. ທອດປາຫວານ ຕຳໝາກຖົ່ວ ກໍສຸດຍອດສ່ຳນັ້ນແຫຼະອາຫານ. ກໍດຽວເຈົ້າຊິບໍ່ເຂົ້າມາມື້ນີ້. ເບົາລິໄປແວ່ເອີ້ນຊວນເອົາ. ຝົນຊິຕົກແລ້ວ ບ່າວບອດເອົາຝົນມານຳ ຫຶ້ມໆ ຢູ່ພຸ້ນທາງບ້ານເຈົ້າພຸ້ນ. ຕັ້ງແຕ່ນີ້ ອ້າຍທວາຍນີ້ ຕື່ນມາມື້ນີ້ບໍ່ທັນຊ່ວຍໜ້າເດ້ນີ້ເນາະ. ຍັງຕື່ນມາແລ້ວ ຫົວກໍຍອງ ຊັກເຄື່ອງເດ້ ແຊ່ ຍັງແຊ່ ຍັງເຊາະໄວ້ຢູ່ ເຄື່ອງກໍຍັງບໍ່ໄດ້ແຊ່ນ້ຳຢາປັບຜ້ານຸ່ມຢູ່. ມັນແດດແຮງ. ໂອ້ ແດດອ່ອນກ່ອນຈັ່ງເຮັດ ມັນແດດແຮງ ຖ້າຍ່າງແດດຕາຍໂລດບັດນີ້ ບໍ່ລອດ. ຂະໜາດ ຮ້ອນແຮງ ຂະໜາດຫຍ້າຍຸບຫັ້ນນະ ມັນທົນແດດເທົ່າໃດມັນຍັງຕາຍ. ເພາະວ່າເມື່ອວານນີ້ ຫຼານໃພ້ເຈົ້າແຫຼະເນາະ ຢູ່ໃນນັ້ນນະ. ຢູ່ບ້ານໂນນຊັນນະ. ແມ່ນ ເຫັນເດ້. ຫຼານໃພ້ມາແຕ່ໃສ? ຜີນາງ. ເອີ ຜີນາງຊະບໍ? ເມຍນະຫັ້ນເດ້. ເມຍອີ່ຫຍັງວະ? ເມຍອ້າຍເກີດ. ບໍ່ ຜູ້ໜຶ່ງຫັ້ນນະ. ຢູ່ໃສ? ກະຜູ້ລາວເອົາຫຼານເອື້ອຍນີຫັ້ນເດ້. ອັນນັ້ນລະເມຍລຸງເກີດ. ຜູ້ເອົາຫຼານເອື້ອຍນີຫັ້ນເດ້ ເອົາ 20 ຕີບຫັ້ນເດ້. ຈັກແລ້ວ ຂ້ອຍບໍ່ຈັກຊື່ເຂົາ. ເວົ້າລີ້ເວົ້າຫຍັງອັນນະ? ຈັກ ຈົ່ມມາຜູ້ດຽວນັ້ນກະ. ຮະ? ຮອນເຮງ. ເປັນຫຍັງ? ຮອນເຮງ. ບໍ່ ອີ່ຫຼີນະ ຈັກແມ່ນຫຍັງເນາະ ພັດຈ່ອຍ ພັດພຸ່ງອອກ. ກິນອີ່ມແຮງໄດ້ກິນເນາະ. ກິນຫຍັງມາ? ກິນຫຍັງມາ? ກິນລາບງົວ. ເອີຍ ເອົາໄປທົ່ວເວົ້າເລີຍເນາະ. ເດີ ນ້ຳນະເຢັນແລ້ວບໍ່ນີ້ກະຕິກ. ບຸກໄປຫາຕູ້ແກ້ວເຫັນນີ້. ເດ້ ຈັບເບິ່ງ ເພິ່ນກຳລັງແຊ່ກິນນີ້ ມີນ້ຳກ້ອນຢູ່ນັ້ນນະ. ບຸກໄປຫາຕູ້ແກ້ວກິນນີ້. ບໍ່ເຫັນ. ຄວາມໂຫດນະ. ບຸກຢູ່ແຕ່ບໍ່ເຫັນໃຜວ່າຕິ. ຕັ້ງແຕ່ລາວວ່າບໍ່ເຫັນມາຫ້າມື້ລະ. ອ້າວ ໄລ່ເບິ່ງຕັ້ງແຕ່ມື້ຂຶ້ນເຮືອນໜຸ່ມໂອຍ ຈັກມື້ແລ້ວຂຶ້ນເຮືອນນີ້? ໂອ້ ຫ້າມື້ແລ້ວ. ຂຶ້ນວັນທີ 20 25 ນີ້. ເຖິງເຕີບເນາະ. ທາສີເອງ. ຝົນບໍ່ຕົກ ມັນລະອາກາດອົບອ້າວຮ້ອນ. ຝົນຊິຕົກບໍ່ຈັກ. ຕັ້ງແຕ່ແມ່ນມີລົດຈັກນີ້ ຢາກເມືອບ້ານຂີ່ເມືອກໍໄດ້ເນາະ ຊ້ອນກັນ. ອັນນີ້ຕ້ອງໄດ້ເພິ່ງພາບ່າວໂອລິບໍ່ ຊິພາຕັ້ງແຕ່ເມືອຢູ່ບໍ່ນີ້? ບ່າວໂອລິຍັງບໍ່ທັນໄດ້ແນ່ໃຈວ່າມື້ໃດແລ້ວ ລູກຂ້ອຍກໍໄຂ້ມາ. ໄຂ້ຍຸງນີ້ບໍ່? ໂອ້ ຕ້ອງໄປຫາໝໍສາມສີ່ເທື່ອລະ ເບິດເງິນ 3-4 ລ້ານລະ. ເມື່ອຍເດ້ ເດັກນ້ອຍໄຂ້ນະ ບໍ່ແມ່ນເຮົາເວົ້າດອກ ເມື່ອຍ. ກະດີແຫຼະ ເຂົາບໍ່ໃຫ້ນອນຢູ່ໂຮງໝໍ. ບໍ່ນະ ໄປລະຢ່ອນ ຢ່ອນມາເລີຍ ບໍ່ໃຫ້ໄດ້ນອນນະ. ໄປລະຢ່ອນໃສ່ລົດມາໂລດໄດ໋. ລະດັບນີ້ບໍ່ນອນເດ້. ກໍໂຕນອນໂຮງໝໍນັ້ນຄືໃຈຊິຂາດນີ້ເດ້. ຄ້ານແຮງເນາະ. ຄ້ານ ເມື່ອຍແຮງ. ເຢັນ. ຝົນຊິຕົກ ຟ້າຊິດັງລະ. ເຢັນຢູ່ບໍ່ເລ? ບໍ່ເຢັນ ອ້າຍກໍເອົານ້ຳແຂງຈອກ. ເອົ້າ ໃຜກິນເບຍນີ້? ບໍ່ແມ່ນ ເອົາປ໋ອງມັນມາໃສ່ນ້ຳກ້ອນ ມັນນານ ແມ່ນບໍ່? ນານເປື່ອຍ ນ້ຳແດງຢູ່ໃນໄທນະ. ເອີ ຫຼືປ໋ອງຕັ້ງແຕ່ມື້ຂຶ້ນເຮືອນພຸ້ນບໍ່? ແມ່ນ ເຮົາມາເຮັດຈອກ. ເອີ ມື້ຂຶ້ນເຮືອນນ້ອງໂອຍເນາະ. ແມ່ນ. ເຮືອນຈານໂອຍ ເລີຍເອົາຈອກມັນມາ. ເຮົາເລີຍເຮັດເອົາເປັນຈອກ. ປູກແລ້ວເບິດແລ້ວ ກົກມ່ວງວານນີ້ນ້ອງແຕ. ປູກແລ້ວບໍ່ແລ້ວ ມັນຊິຄືນແດດຢູ່ບໍ່ເບິ່ງນີ້. ໂອ້ ບໍ່ຍາກ ມັນຢູ່ໃນສົບຢູ່ ຄືນຢູ່. ບໍ່ໄດ້ແກ້ສົບບໍ່? ແກ້. ມີສົບຢູ່ ປູກຄາສົບ. ຮະ ບໍ່ເອົາສົບອອກ? ເອົາອອກ. ບໍ່ ກໍແນວນັ້ນ. ນີ້ກໍເຮົາຫົດຕອນເຊົ້າ ມັນກໍມີຫົດຕອນແລງ. ອໍ ເພາະວ່າຕອນເຊົ້າແລ້ວມັນຊຸ່ມເດ້ ສວຍໄປແລ້ວມັນຈັ່ງນັ້ນ. FC ວ່າວານນີ້ ເອີ ໝົດຈາກລົງພາໄປຢ້ຽມນ້ອງຕຸກວ່າ ໂອ້ຍ ພວກນີ້ຕັ້ງຫາແຕ່ເລື່ອງເນາະ ໄປກວນນ້ອງຕຸກເຮັດຫຍັງ? ນ້ອງຕຸກຢູ່ສຳບາຍແລ້ວກໍໄດ້. ອ້າວ ຖືກແລ້ວ ຂ້ອຍບໍ່ໄປວານນີ້. ແມ່ນຄວາມເຂົາແທ້. ຮະ? ແມ່ນຄວາມເຂົາ. ບໍ່ໄດ້ແມ່ນແລ້ວ ຊິໄປຢ້ຽມຊື່ໆເນາະນ້ອງ. ບໍ່ໄດ້ຖ່າຍເນາະ. ຖາມເພິ່ນວ່າຖ່າຍຫຼືບໍ່ໃຫ້ຖ່າຍ ຫຼືວ່າບໍ່ໃຫ້ຖ່າຍ. ກໍມັນມາວານນີ້ ເຮົາບໍ່ຢາກໄປນີ້ ເພາະວ່າມັນກໍຄ່ຳແລ້ວ ເຂົາກໍເລີກງານເລີກຫຍັງມາເລີຍນະ ອາວອີ່ຫຍັງເຂົາກະ ຜົວເຂົາກັນເນາະ. ແມ່ນ ຜົວບໍ່ປານໃດດອກ. ຢ້ານອາວເຂົານະບໍ່? ບໍ່ຢາກເຫັນ. ເຈົ້າຢ້ານແຮງບໍ່? ບໍ່ແມ່ນວ່າຢ້ານເດ້ ເຮົາບໍ່ຢາກເຫັນ. ມັນທຳຕົວບໍ່ຖືກເນາະ ທຳໜ້າບໍ່ຖືກບໍ່? ກະປົກກະຕິເດ້ ເຮົາເຫັນກະປົກກະຕິ ແຕ່ເຮົາບໍ່ຢາກເຫັນດີກວ່າ. ມັນແມ່ນມັນມ່ານເນາະ. ເກງໃຈເຂົາ. ເກງໃຈເຂົາ ເຂົາວ່າເຮົາຜິດເດ້ ເຮົາກໍເລີຍຄິດວ່າ ເອີ ເຮົາຜິດເລີຍ. ເກງໃຈເຂົາ ເກງໃຈເຂົາ. ເອົາຊັ້ນນະ ມີແຕ່ວ່າຄລິບນີ້ກໍໄດ້ ມັນຄືເຫິງສົມຄວນແລ້ວເນາະ. ໂດຍ ມັນຍືດຍາວແລ້ວນີ້ ຊິໄດ້ຈົບຄລິບ. ຕັ້ງແຕ່ໄດ້ຊຸດຫຼາຍແຮງວານນີ້ ມາປ່ຽນຊຸດເລີຍໆເນາະນີ້. ບໍ່ ອັນນີ້ລາວໃຫ້ນຸ່ງຊຸດແບບນີ້ເດ້. ອໍ ໃສ່ຊຸດແບບນີ້ເລີຍ. ເຮົາອາບນ້ຳມື້ຄືນພໍດີ 10 ໂມງ. 10 ໂມງກາງຄືນພຸ້ນ. ອ້າວ ຕອນ 7 ໂມງນະ ຕາເວັນຍັງບໍ່ຕົກດິນຢູ່ ກະດິກກະດໍ ເລີຍອາບເດິກ. ເອົາ ເຮັດຢູ່ເຮັດກິນບັດນີ້ ເຮັດຢູ່ເຮັດກິນໄວ້ ເຮັດອັນນັ້ນໄວ້ ຊັກເຄື່ອງ ຊັກເຄື່ອງ ມື້ຄືນນີ້ກໍຊັກ ຊັກແລ້ວບັດມາເບິ່ງໂມງນີ້ ປ້າ 10 ໂມງແລ້ວວະ ອາບນ້ຳກໍວ່າກິນເຂົ້ານອນບັດນີ້. ຫຍັງ ບໍ່ຢ້ານບໍ່ນ້ອງແຕນອນອາບນ້ຳກາງຄືນ? ຢ້ານຜີໂພງ ຜີໂພງ. ບໍ່ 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 ນ້ອງແຕນີ້ອຸກແລ້ວ. ບໍ່ອຸກກະຢ່າ ນ້ອງແຕຈ້ານະ ເຮືອນຢູ່ກາງໝູ່ຢູ່ ໃຫ້ເຂົາຕໍ່ສູ້ກັນເນາະ. ບໍ່ແລ້ວ ມັນຂວບມາເດ້ເນາະ ເຮືອນຢູ່ກາງນີ້ອຸກກະຢ່າ ບໍ່ຕ້ອງຢ້ານຫຍັງດອກ ຄັນເຮືອນຢູ່ກາງ ຢູ່ເຄາະໝູ່ເພາະວ່າຕິ. ພີ່ນ້ອງເອີຍ ຊັ້ນກະຈົບຄລິບກ່ອນເດີນ້ອງແຕເດີ. ສະບາຍດີ ສະບາຍດີ ສະບາຍດີ. ເບົາລິນັ່ງດັກຫຍັງນີ້ ຕັດຄລິບບໍ່? ມີສັນຍານຢູ່ບໍ່?